ເຈົ້າເນາະ ສຳລັບການສອບເສັງຈົບຊັ້ນ ມ.7 ແມ່ນຍັງເວລາອີກບໍ່ດົນເນາະ ອີກປະມານ 2 ເດືອນເນາະ ກ່ອນຈະມີການສອບເສັງ. ເຊິ່ງໃນ 2 ເດືອນນີ້ເນາະ ອາຈານຈະເຂົ້າມາເຮັດຄລິບວິດີໂອແນະນຳເນາະ ການສອບເສັງ ໂດຍສະເພາະແມ່ນວິຊາພາສາອັງກິດ ທີ່ອາຈານໄດ້ສອນ ແລ້ວກໍຖະໜັດ ມາແນະນຳນ້ອງໆເນາະວ່າ ເຮົາຄວນມີວິທີການກຽມຕົວແນວໃດເນາະ ໃນວິຊານີ້ ໃນພາສາອັງກິດ. ສຳລັບພາສາອັງກິດຊັ້ນ ມ.7 ນີ້ ອາຈານໄດ້ເອົາຕົວຢ່າງຂອງບົດສອບເສັງຂອງປີ 2023 ແລະ 2024 ມາວິເຄາະ ແລ້ວກໍມາອະທິບາຍ ແລ້ວກໍແນະນຳການຮຽນພາສາອັງກິດ ເຮັດແນວໃດເນາະ ເຮົາຈຶ່ງຈະຮຽນເພື່ອກຽມເສັງຈົບ ມ.7 ນີ້ໃຫ້ມັນໄດ້ເນາະ. ສຳລັບລະດັບຂອງການເສັງຕົວນີ້ແມ່ນຈະຢູ່ໃນລະດັບ ເຂົາເອີ້ນວ່າ B1 B2 ເນາະ ເຖິງຂັ້ນ B2 ພຸ້ນແຫຼະ ກໍຄືລະດັບກາງ ເຖິງກາງ ກາງແກ່ເນາະ ກາງຄືວ່າ intermediate ເນາະ to upper intermediate ຫຼືວ່າກາງແກ່ ເຖິງຂັ້ນນັ້ນ. ກໍຖາມວ່າຍາກບໍ່ເນາະ B1 ເນາະ ຈະເປັນ ແລະ ສຸດທ້າຍກໍຈະເປັນ C1 C2 ຖ້າເປັນຮອດລະດັບ C1 C2 ກໍຈະເປັນຄ່ອນຂ້າງຍາກຫຼາຍນະ ເປັນ advance ເປັນເຈົ້າຂອງພາສາ. B1 B2 ຈະເປັນການສື່ສານທົ່ວໄປເນາະ ເຂົ້າມາສາມາດເຮັດວຽກໄດ້ ຫຼືວ່າຮຽນໄດ້ລະ. ເອົາລະ ເພື່ອບໍ່ເປັນການເສຍເວລາເນາະ ອາຈານຈະພາເຂົ້າມາວິເຄາະກັນເລີຍ. ສຳລັບບົດສອບເສັງຂອງເພິ່ນນີ້ ເພິ່ນຈະແບ່ງອອກມາເປັນທັງໝົດຢູ່ສີ່ຫົວຂໍ້ໃຫຍ່ເນາະ. ອັນທີໜຶ່ງລະແມ່ນໝວດຂອງຄຳສັບ ເລີ່ມກ່ອນເລີຍ. ໝວດຂອງຄຳສັບນີ້ເພິ່ນຈະແບ່ງອອກມາເປັນສອງພາກ ກໍຄື A ກັບ B ແລະ ມີທັງໝົດຢູ່ 10 ຂໍ້ເນາະ. ອາຈານຈະພາໄປແຕ່ລະອັນກ່ອນ ອະທິບາຍແຕ່ລະອັນກ່ອນ. ອັນທີສອງມາແມ່ນໝວດຂອງໄວຍາກອນເນາະ. ໂອເຄ ເບິ່ງນີ້ ໝວດຂອງໄວຍາກອນເນາະ ເປັນ grammar ເນາະ ຈະເປັນຕົວນີ້. ເຊິ່ງໝວດໄວຍາກອນນີ້ຈະມີຢູ່ທັງໝົດຢູ່ດ້ວຍກັນຢູ່ຫຼາຍພໍສົມຄວນເນາະ 20 ຂໍ້ເນາະ ທັງໝົດ ໝວດຂອງໄວຍາກອນ ເຊິ່ງຈະເປັນສ່ວນທີ່ມີຄະແນນຫຼາຍທີ່ສຸດ. ສະນັ້ນນັກຮຽນຄວນເອົາໃຈໃສ່ໃນໝວດນີ້ເນາະ. ແລ້ວກໍໝວດທີສາມເນາະ ອາດຈະເປັນເລື່ອງຂອງ dialogue. Dialogue ກໍຄືບົດສົນທະນາຕ່າງໆ ແລ້ວເຮົາອາດຈະອ່ານ ແລ້ວກໍຕື່ມຄຳອີ່ຫຍັງຕ່າງໆໃສ່ແມ່ນໃນນີ້. ແລະ ສຸດທ້າຍແມ່ນໝວດທີສີ່ເນາະ ໝວດທີສີ່ ໂອເຄ ອາຈານຈະຕູດຂຶ້ນມາໜ້ອຍໜຶ່ງ. ໝວດທີສີ່ຈະເປັນເລື່ອງຂອງການອ່ານເນາະ reading ນະ ຈະເປັນໝວດນັ້ນ ຈະເປັນບົດອ່ານຄ່ອນຂ້າງພໍຍາວພໍສົມຄວນ ແລ້ວກໍໃຫ້ເລືອກຄຳຕອບວ່າມັນແມ່ນຫຍັງເນາະ ຈະເປັນຮູບແບບນັ້ນ ກໍອ່ານແລ້ວອ່ານຈັບໃຈຄວາມນະ ເປັນສ່ວນໃຫຍ່. ເອົາລະ ອາຈານຈະເຂົ້າມາໃນແຕ່ລະພາກສ່ວນເນາະ ໝວດຂອງຄຳສັບກ່ອນເນາະ ສິ່ງທີ່ຄວນເຮົາເອົາໃຈໃສ່ກ່ອນເນາະ. ອາຈານເລື່ອນມາຟາກນີ້ເລີຍເນາະ. ພາກທີໜຶ່ງ ໝວດຂອງຄຳສັບກໍຈະເປັນ ມີທັງໝົດຢູ່ 10 ຂໍ້ເນາະ. ສຳລັບພາກຂອງຄຳສັບນີ້ແມ່ນເນັ້ນໜັກການເນາະ ທົດສອບເນາະ ຄວາມເຂົ້າໃຈເນາະ ຄວາມໝາຍຂອງຄຳສັບໃນສະຖານະການຕ່າງໆເນາະ. ມີປະໂຫຍກນີ້ມາ ເຮົາຄວນເອົາຄຳສັບໃດໃສ່. ໃນຂໍ້ທີໜຶ່ງແມ່ນຈະເນັ້ນເລື່ອງຂອງຄຳສັບເປັນພວກເອີ້ນວ່າ synonyms ຫຼືວ່າ antonym ແລ້ວແຕ່ວ່າແຕ່ລະປີເພິ່ນຈະເອົາຕົວໃດເຂົ້າມາເນາະ. Synonym ຫຼື antonym ກໍຄືຄຳທີ່ຄ້າຍຄືກັນ ຫຼືວ່າໃກ້ຄຽງກັນ ແລະ ຄຳທີ່ກົງກັນຂ້າມກັນ ຢູ່ໃນຫັ້ນ. ສຳລັບໃນນີ້ຄຳສັບເນາະ ນ້ອງໆນັກຮຽນຄວນຮຽນຮູ້ກ່ຽວກັບຄຳສັບກ່ຽວກັບ academic words ກໍຄືຄຳສັບວິຊາການເນາະ. ຕົວຢ່າງຄຳວ່າ density density ແມ່ນຄວາມໜາແໜ້ນ, ຄຳວ່າ crowd ເນາະ ແປວ່າແອອັດ ຫຍັງປະມານນີ້ ມັນກໍໃກ້ຄຽງກັນ. ຫຼືວ່າ implement ເນາະ implement ຫຼືວ່າ carry out ເນາະ ຫຼືວ່າດຳເນີນການພວກນີ້ ຫຼືວ່າ inevitably ທີ່ຫຼີກລ່ຽງບໍ່ໄດ້ນະ unavoidable ຈະເປັນຮູບແບບນັ້ນ. ເຊິ່ງນ້ອງໆອາດຈະຕ້ອງໄດ້ໄປເລົ່າເນາະ ຕ້ອງໃຊ້ເວລາເລົ່າປະມານ 10% ແລ້ວກໍໄປຮຽນຈາກບໍລິບົດຕ່າງໆເນາະ ເພີ່ມຂຶ້ນເນາະ ເປັນປະໂຫຍກຍາວໆ. ຖ້າວ່າຮຽນແຕ່ຄຳສັບໂດດໆນີ້ບໍ່ໄດ້ເນາະ ບໍ່ຖືກເນາະ ເຖິງຈະເກັ່ງສ່ຳໃດກໍຢ່າເນາະ ເວລາໄປໃຊ້ຕົວຈິງມັນຈະບໍ່ເຂົ້າໃຈ. ໂອເຄ ບັດນີ້ຕົວທີສອງມາແມ່ນ phrasal verb ເນາະ. Phrasal verbs ແມ່ນຫຍັງ? Phrasal verb ແມ່ນຕ້ອງຈື່ກ່ອນວ່າແມ່ນຫຍັງ ຄຳກິລິຍາທີ່ມັນປະສົມກັນນະ. ຕົວຢ່າງວ່າຄຳວ່າ carry out ເນາະ carry out ຫຼືວ່າ take down ຫຍັງປະມານນີ້ ເຮົາຕ້ອງໄປຮູ້ຈັກວ່າໃຊ້ແນວໃດ. ແລ້ວກໍອັນທີສາມມາແມ່ນສິ່ງທີ່ຄວນເອົາໃຈໃສ່ ກໍຄືສຳລັບບົດເສັງປີນີ້ເນາະ ແມ່ນກ່ຽວກັບຄຳສັບທີ່ໃຫ້ເລືອກເຂົ້າກັບສະຖານະການຕ່າງໆ ຫຼືວ່າ context ເນາະ clues ໃຫ້ເລືອກຄຳສັບເນາະ ເຂົ້າກັບສະຖານະການຕ່າງໆແນວໃດ. ດຽວອາຈານກັບມານີ້ອີກຄືເກົ່າເນາະ. ຕົວຢ່າງຄຳວ່າ ຂໍຍົກຕົວຢ່າງຄຳວ່າ ambitious ເນາະ ຂໍ້ທີ 10 ຕົວຢ່າງວ່າ My older sister wants to get an important job. ເອື້ອຍຂອງຂ້ອຍນະ ຕ້ອງການຢາກໄດ້ວຽກເນາະ ທີ່ສຳຄັນເນາະ in a high position ໃນຕຳແໜ່ງທີ່ສູງໆ. ບັດນີ້ ໂຈດຂອງເຂົາຄືວ່າ she is a very ເນາະ ລາວເປັນຄົນທີ່ woman ເນາະ ຜູ້ຍິງທີ່ ລາວເປັນຜູ້ຍິງທີ່ ອັນນີ້ເຮົາຈະເລືອກຄຳໃດລະຫວ່າງເນາະ talkative ເນາະ ເປັນຄົນທີ່ເວົ້າຫຼາຍ generous ໃຈດີ Ambitious ຄືທະເຍີທະຍານ ແລ້ວກໍ patient, patient ກໍຄືຄວາມອົດທົນ. ອັນນີ້ເນາະ ຖ້າວ່າເຮົາບໍ່ຮູ້ຄວາມໝາຍຂອງຄຳສັບເຫຼົ່ານີ້ເນາະ ກໍຈະເລືອກຍາກພໍສົມຄວນເນາະ. ເຊິ່ງຂໍ້ນີ້ຈະເປັນຂໍ້ສີ່ເນາະ ອີງໃສ່ສະຖານະການຕົວນີ້ ມີຄວາມໝາຍວ່າຢາກໄດ້ເຮັດວຽກທີ່ສຳຄັນ ແລ້ວກໍຢາກໄດ້ຕຳແໜ່ງທີ່ໃນຕຳແໜ່ງສູງໆ ນັ້ນຈະຕ້ອງເປັນ ambitious ເນາະ ambitious ແມ່ນທະເຍີທະຍານໄປ. ກໍຈະເປັນແບບນັ້ນເນາະ. ສິ່ງທີ່ຄວນເອົາໃຈໃສ່ໃນຂໍ້ນີ້ກໍຄື ໜຶ່ງແມ່ນບໍ່ຕ້ອງພວນທ່ອງຈຳ ຫຼືວ່າໄປຈື່ຈຳເນາະ ຄຳສັບແບບດຽວໆເນາະ ແຕ່ວ່າຕ້ອງໄປຮຽນດ້ວຍຮູບແບບເປັນປະໂຫຍກ ຫຼືວ່າເປັນວະລີຫຍັງຕ່າງໆເນາະ ຈະເປັນຮູບແບບນັ້ນ. ໂອເຄເນາະ ບັດນີ້ອາຈານຈະເຂົ້າມາເບິ່ງພາກທີສອງຂອງເຮົາ ຈະເປັນໝວດຂອງໄວຍາກອນ. ໃນໝວດຂອງໄວຍາກອນນີ້ເນາະ ເປັນພາກທີສອງຂອງພວກເຮົານີ້ແມ່ນ ອາຈານໄດ້ວິເຄາະອອກມາເນາະ ສ່ວນໃຫຍ່ແຕ່ລະປີເນາະ ຈະມີການສອບເສັງຮູບແບບນີ້ເນາະ ມີ passive voice ແນ່ນອນເນາະ. Passive voice ຄືປະໂຫຍກທີ່ຖືກກະທຳເນາະ. ພວກເຮົາຈະໄດ້ປ່ຽນປະໂຫຍກທີ່ຖືກກະທຳນີ້ ພວກເຮົາຈະໄດ້ປ່ຽນຮູບແບບຈາກເອີ້ນວ່າ active ເນາະ active ເປັນ passive ເນາະ ໃນການສອບເສັງຈະເປັນຮູບແບບນັ້ນ. ແລະ ອັນທີສອງມາເນາະ ສິ່ງທີ່ຄວນເຮົາເອົາໃຈໃສ່ກໍຄືເນາະ tense ຫຼືວ່າຫຼັກການຂອງ tense ຕ່າງໆເນາະ ໂດຍສະເພາະແມ່ນ present perfect ແລ້ວກໍ past simple ນີ້ ເອະ ເພິ່ນໃຊ້ແນວໃດ? ອັນໃດຄວນໃຊ້ present perfect ອັນໃດຄວນໃຊ້ past simple ເນາະ ຈະມີຢູ່ໃນຫັ້ນເນາະ ຈະເປັນຮູບແບບນັ້ນ. ແລ້ວກໍ present perfect continuous ເນາະ continuous ອີ່ຫຍັງປະມານນີ້ ເຮົາຈະໄດ້ຮຽນເຊັ່ນກັນ. ແລະ ອັນທີສາມເນາະ ນີ້ທີ່ໃນບົດເສັງຂອງປີ 2023-24 ນີ້ ເພິ່ນກໍຈະມີພວກອັນນ່າ causative form. Causative form ມັນຈະເປັນໄວຍາກອນເນາະ ລະດັບສູງເນາະ ທີ່ມັກອອກເປັນປະຈຳເລີຍເນາະ ຈະເປັນຮູບແບບຕົວຢ່າງວ່າ ຫຼືວ່າ have something done, get something done ດຽວປະມານຮູບແບບນີ້ ອັນໃດອັນໜຶ່ງຫັ້ນແລ້ວລະບໍ່ ຫຍັງປະມານນີ້ ຈະເປັນ causative form ເຊິ່ງອາຈານຈະອະທິບາຍລົງເລິກໃນອີກພາດໜຶ່ງເນາະ ອີກ EP ຕໍ່ໄປ. ຕໍ່ໄປແມ່ນຈະເປັນໝວດຂອງເນາະ wish clauses. Wish clauses ຄືປະໂຫຍກສະແດງທີ່ສະແດງຄວາມປາດຖະໜາ ຫຼືວ່າຄວາມເສຍດາຍໃນທີ່ມັນຈົບໄປແລ້ວ ແລ້ວ ໂອ້ຍ ເຮົາຮູ້ສຶກເສຍດາຍເດ້. ອັນນີ້ອາຈານເຫັນເນາະ ອອກສຽງທຸກປີ ແມ້ແຕ່ກະທັ່ງຕອນອາຈານຮຽນຈົບໃນປະມານ 20 ປີກ່ອນມັ້ງ 20 ປາຍປີກ່ອນ ກໍມີສຽງແບບນີ້ແຫຼະ ກໍງົງຄືກັນເນາະ ບໍ່ເຂົ້າໃຈຄືກັນ. ແຕ່ຕອນນີ້ສະບາຍເນາະ ງ່າຍໆ. ແລ້ວກໍປະໂຫຍກຕໍ່ໄປແມ່ນຈະເປັນພວກອັນນ່າ conditional ເນາະ conditional ເນາະ ແປວ່າ if clause ຫຍັງປະມານນີ້ເນາະ ຈະອອກສຽງຄືກັນ. ເຊິ່ງມັນຈະຢູ່ໃນຂໍ້ສອບປະມານ ຖ້າຈື່ບໍ່ຜິດແມ່ນ 28 29 ບໍ່ ເບິ່ງກ່ອນນີ້ ພວກນີ້ if clause ຫຍັງພວກນີ້ເນາະ 28 29 ນີ້ຈະມີໃນຕົວນີ້ ພວກນີ້ກໍອອກສຽງຄືກັນເນາະ ຂໍ້ທີ 29 ເນາະ ຢູ່ໃນຫັ້ນ. ໂອເຄ ແລະ ນອກຈາກນັ້ນກໍຈະມີໝວດໄວຍາກອນ ຈະມີອັນນ່າ quantifiers ເນາະ quantifiers and comparatives ເນາະ ກໍອອກສຽງຄືກັນ. ອັນນີ້ແມ່ນຫຍັງລະ? Quantifiers and comparatives ກໍພວກໃຊ້ບອກວ່າມີຫຼາຍມີໜ້ອຍເນາະ ແນວໃດ ເອີ້ນວ່າ quantifiers ນະ ຈະເປັນຮູບແບບນັ້ນ. ແລ້ວກໍ comparative ກໍຈະເປັນຮູບແບບຂອງວ່າ more ຕົວຢ່າງວ່າ more peaceful than ຫຼືວ່າ bigger than ຫຍັງປະມານນີ້ ຈະເປັນ comparative ເຊິ່ງຄຳສັບເພິ່ນຈະໃຊ້ຮູບແບບແຕກຕ່າງກັນອອກໄປໃນແຕ່ລະປີ. ແຕ່ລວມໆແລ້ວເນາະ ກໍບົດເສັງເພິ່ນຈະມີນະ ໄວຍາກອນຈະມີຮູບແບບປະມານນີ້ແຫຼະເນາະ ຄ່ອນຂ້າງກວມລວມພໍສົມຄວນ ແລ້ວກໍຄ່ອນຂ້າງ ໄວຍາກອນຄ່ອນຂ້າງສູງເນາະ ສູງຫຼາຍ. ບັດນີ້ເຮົາມາເບິ່ງໃນສິ່ງທີ່ຄວນເອົາໃຈໃສ່ນຳກັນ ກໍຄືຕ້ອງຝຶກບົດຝຶກຫັດເນາະ ກ່ຽວກັບ passive voice ນີ້ໃຫ້ຫຼາຍໆ ແລ້ວກໍ causative words ເນາະ ພວກນີ້ຕ້ອງຫຼັກໆ ກໍຄືໄປຝຶກບົດຝຶກຫັດເຫຼົ່ານີ້ແຫຼະເນາະ ໃຫ້ຫຼັກໆ ໃຫ້ຫຼາຍໆ ເນາະ. ບັດນີ້ເຮົາມາເບິ່ງໃນຂໍ້ທີສາມເນາະ ພາກຂອງບົດສົນທະນານີ້ອາດຈະບໍ່ຫຍຸ້ງຍາກຫຼາຍເນາະ ບໍ່ຫຍຸ້ງຍາກຫຼາຍ ກໍເປັນ ເພິ່ນຈະເອົາຂອງແຕ່ລະປີເນາະ ແຕ່ລະປີຈະສັບກັນວ່າເພິ່ນຈະເອົາບົດສົນທະນາແບບໃດ ເພິ່ນອາດຈະເອົາຈາກປຶ້ມແດ່ ແລ້ວກໍດັດແປງຈາກປຶ້ມເນາະ ເຂົ້າມາຈຳລອງເຫດການວ່ານັກຮຽນຈະມີວິທີການຄິດວິເຄາະແນວໃດໃນການເສັງນີ້ອອກແນວນີ້ ຖ້າວ່າບໍລິບົດນີ້ເຮົາຈະຄວນໃຊ້ຄຳສັບແນວໃດເນາະ ຈະເປັນຮູບແບບນັ້ນ ຈະເປັນ dialogue ຈະເປັນ everyday English ກໍຄືຄຳສັບພາສາອັງກິດທີ່ໃຊ້ໃນຊີວິດປະຈຳວັນ ຫຍັງປະມານພວກນີ້ເນາະ. ໃນບົດເສັງນີ້ເພິ່ນກໍ ດຽວຂໍເລື່ອນກ່ອນເນາະ. ສຳລັບ dialogue ຂອງເພິ່ນນີ້ແມ່ນເພິ່ນຈະຍົກຕົວຢ່າງຂອງໃນ library ເນາະ ໃນ dialogue ກ່ຽວກັບ at the library ຫຍັງຂຶ້ນມາ ກ່ຽວກັບຕົວຢ່າງເຊັ່ນວ່າ What can I do for you, sir? ຫຍັງປະມານນີ້ ຂ້ອຍຊ່ວຍຫຍັງເຈົ້າໄດ້ບໍ່ເນາະ. I'm looking for ຂ້ອຍກຳລັງຊອກຫາຫຍັງຈັກຢ່າງໜຶ່ງ. ໂອເຄ ບັດນີ້ເຮົາມາເບິ່ງໃນສິ່ງທີ່ຄວນເອົາໃຈໃສ່ຂອງເຮົາເນາະ. ສຳລັບຂໍ້ທີສາມແມ່ນກໍຄືແມ່ນຕ້ອງອ່ານ ໄປອ່ານບົດສົນທະນາຫຍັງຕ່າງໆຫັ້ນແຫຼະ ອ່ານຂອງຊັ້ນ ມ.7 ນັ້ນແຫຼະ ໃຫ້ເຂົ້າໃຈກ່ອນ ແລ້ວຢູ່ປະມານນັ້ນ ກໍມັນຈະອອກຢູ່ໃນນີ້ ວົກໄປວຽນມາແຖວນັ້ນແຫຼະ. ແລ້ວກໍສຸດທ້າຍກໍຄືຂໍ້ທີສີ່ ຈະເປັນພາກຂອງການອ່ານເນາະ reading. ສຳລັບພາກຂອງການອ່ານນີ້ເນາະ ພາກນີ້ມັນຈະທົດສອບ ສ່ວນໃຫຍ່ຈະທົດສອບຄວາມເຂົ້າໃຈໃນການອ່ານບົດຄວາມເນາະ ຂະໜາດສັ້ນໆ ກໍບໍ່ຍາວຫຼາຍ. ໃນນີ້ຖ້າວ່າຄຳສັບໃດບໍ່ໄດ້ເນາະ ເວລາເຮົາອ່ານບໍ່ໄດ້ ແມ່ນເຮົາຈະຕ້ອງຂ້າມ. ສຳລັບເຕັກນິກໃນການອ່ານເນາະ ແມ່ນພວກເຮົາຈະຕ້ອງໃຊ້ຮູບແບບຂອງວ່າ skimming and scanning ເນາະ skimming and scanning ເນາະ ໃນການອ່ານ. Skimming ກັບ scanning ມັນແມ່ນຫຍັງລະ? ກໍຄື skimming ຄືອ່ານເພື່ອຫາຫົວຂໍ້ໃດຫົວຂໍ້ໜຶ່ງ. ສົມມຸດວ່າເຮົາອ່ານຄຳຖາມ ເອ ຫົວຂໍ້ນີ້ມັນແມ່ນຫຍັງນໍ? ເຮົາຊອກເບິ່ງ ຫົວຂໍ້ນີ້ມັນກ່ຽວກັບຫຍັງເນາະ. Scanning ແມ່ນການອ່ານເນາະ ອ່ານແບບຊອກຈຸດສະເພາະ ເຮົາຊອກຫາຄຳຕອບສະເພາະ ເອີ້ນວ່າ scanning ເນາະ. Skimming ແມ່ນອ່ານແບບຫົວຂໍ້ນີ້ມັນແມ່ນຫຍັງ ບອກວ່າຫົວຂໍ້ນີ້ມັນແມ່ນຫຍັງ ຈຸດປະສົງມັນແມ່ນຫຍັງ ກໍເທົ່ານັ້ນຊື່ໆ. ໃນບົດນີ້ເນາະ ຈະມີສະພາບການອ່ານນີ້ ເພິ່ນຈະ ສຳລັບບົດການສອບເສັງໂຕນີ້ ແມ່ນເພິ່ນຈະເວົ້າກ່ຽວກັບຄວາມເປັນມາຂອງປະເທດລາວ ເປັນຫຍັງຕ່າງໆເນາະ ການອະນຸລັກຮັກສາປ່າໄມ້ ເປັນຫຍັງຕ່າງໆເນາະ ຢູ່ໃນຮູບແບບນັ້ນນະ ສັດປ່າ. ຫຼັງຈາກອ່ານແລ້ວເນາະ ການຊອກຫາຂໍ້ມູນສະເພາະເນາະ ຕົວຢ່າງວ່າເປັນ scanning ເນາະ ຂໍ້ມູນສະເພາະ for details ນີ້ ພວກນີ້ຈະແມ່ນແນວໃດເນາະ ການຫາຂໍ້ມູນທີ່ບໍ່ຖືກຕ້ອງເນາະ true or false ເນາະ detail ອັນນີ້ຄຳຖາມນີ້ຖືກບໍ່ເນາະ ຕົວຢ່າງດັ່ງນີ້ເປັນຕົ້ນ. ຕົວຢ່າງຄຳຖາມເນາະ ຂໍ້ທີ 37 ເນາະ ໃນພາກການອ່ານ ດຽວອາຈານຂໍຍົກຕົວຢ່າງໃຫ້ເບິ່ງເນາະ ຕົວຢ່າງວ່າ according to the passage, which of the following sentences isn't true? ອີງໃສ່ເນາະ ເນື້ອໃນຂອງບົດເລື່ອງນີ້ແມ່ນຂໍ້ໃດແມ່ນບໍ່ຖືກ ປະໂຫຍກໃດທີ່ແມ່ນບໍ່ຖືກຕ້ອງເນາະ ກໍຈະເປັນຮູບແບບນີ້ true or false. ສ່ວນເຮົາຈະຕ້ອງໄດ້ກັບໄປອ່ານຄືນອີກ ແລ້ວກໍຊອກຫາວ່າຂໍ້ໃດບໍ່ຖືກຕ້ອງເນາະ ມັນຈະເປັນປຽບທຽບກັນ ອັນນີ້ຈະຄ່ອນຂ້າງຍາກພໍສົມຄວນ. ແຕ່ຖ້າວ່າຝຶກຝົນໄປຕະຫຼອດເນາະ ມັນກໍຈະໄດ້ເນາະ ບໍ່ຍາກພໍເທົ່າໃດ. ສະຫຼຸບແລ້ວເນາະ ສະຫຼຸບແລ້ວກໍຄື ສຳລັບເນາະ ການສອບເສັງຈົບຊັ້ນ ມ.7 ເນາະ ສິ່ງທີ່ຈະຕ້ອງກຽມເສັງແມ່ນຄວນເນັ້ນໜັກເນາະ ກ່ຽວກັບ ທົບທວນກ່ຽວກັບເລື່ອງຂອງໜຶ່ງ passive ເລີຍ ເລື່ອງຂອງໄວຍາກອນຊະໄປເນາະ ເລື່ອງຂອງໄວຍາກອນ passive tense ຕ່າງໆເນາະ clause ຕ່າງໆເນາະ. ການອ່ານອັນທີສອງມາແລ້ວແມ່ນເລື່ອງຂອງການອ່ານຈັບໃຈຄວາມເນາະ ວ່າບົດນີ້ມັນສະຫຼຸບມັນເວົ້າແນວໃດ. ກໍຢູ່ທີ່ປະມານນັ້ນເນາະ ສຳລັບບົດຮຽນຂອງພວກເຮົາທີ່ອາຈານມານຳສະເໜີນະ ໃນມື້ນີ້ກ່ຽວກັບການກຽມຕົວເນາະ ໃນການສອບເສັງໃນຊັ້ນ ມ.7 ຂອງພວກເຮົານີ້ເນາະ ຈະເປັນຮູບແບບນີ້. ເຊິ່ງວ່າສ່ວນລາຍລະອຽດປີກຍ່ອຍເນາະ ອາຈານຈະທະຍອຍເນາະ ເຮັດ ເອີ້ນວ່າຫຍັງ ວິດີໂອອອກມາ ແລ້ວເປັນຄ້າຍໆວ່າມາວິເຄາະວ່າ ສົມມຸດວ່າຄຳນີ້ນະ ເຮົາຄວນເລືອກຄຳໃດນະ ຈະເປັນຮູບແບບນັ້ນຫຼາຍກວ່າເນາະ ໃນບົດຕໍ່ໆໄປພຸ້ນແຫຼະ. ໂອເຄ ສຳລັບມື້ນີ້ກໍຄົງຈະພໍເທົ່ານີ້ກ່ອນ.